ນີ້ ອ້າຍທຽບຄຳຊິຖາມ ຕອບຄວາມຈິງເດີ ຫ້າມຂີ້ແບ້ວເດີ ຫ້າມຂີ້ຕົວະ ໂອເຄ? ລາວງາມບໍ່? ງາມ. ເວົ້າດັງ ໆ. ງາມ. ງາມສ່ຳໃດ? ງາມແຮງບໍ່? ງາມ. ຫຼາຍ ເກັ່ງຫຼາຍ ຫຼາຍ. ແລ້ວແບບເປັນຜີສາງນີ້ແຫຼະ ແບບເພິ່ນວ່າຫັ້ນ. ແຕ່ສຸດທ້າຍແລ້ວລະມາສັກຢາເນາະ ສັກໄດ້ຈັກເດືອນລະ? ສັກໄດ້ 2 ເດືອນເນາະ. ເຂົາຢ້ານເຈົ້າ. ໂອ້ຍ ກົດໄລອັນໂຕເຂົາປົບຫາ. ປາດໃຫ້ເຮົາໄປເຮັດປົບໄປ ເຈົ້າກໍຈູງລູກຈູງຫຼານແລ່ນໄປ. ຢືນຢູ່ຮົ່ມນີ້ລູກ ຢືນຢູ່ຮົ່ມນີ້ ລຽນແຖວ ລຽນແຖວ ລຽນແຖວ. ມີກິດຈະກຳມາ ເອົາມາ ເອົາມາ ເອົາຄົນລະຖົງ. ດຽວອ້າຍເຈັດຄຳຊິຖາມເດີ ຕອບໃຫ້ຕົງຄວາມຈິງ ໂອເຄເດີ. ສອງ ສີ່ ຫົກ. ໂອ້ຍ ເຈົ້າຂັນກັບມາຄຳແດງ. ມາຕອບຄຳຖາມກັນເດີ ບັດນີ້ເດີ ມານຳກັນມາ ມານຳກັນມາ. ນີ້ ອ້າຍທຽບຄຳຊິຖາມ ຕອບຄວາມຈິງເດີ ຫ້າມຂີ້ແບ້ວເດີ ຫ້າມຂີ້ຕົວະ ໂອເຄ? ລາວງາມບໍ່? ເວົ້າດັງ ໆ. ງາມ. ງາມສ່ຳໃດ? ງາມແຮງບໍ່? ງາມ. ເອີ ໄດ້ກິນຂະໜົມຈັ່ງຊີ້ນະ ບໍ່ໄດ້ຕົວະຕິ? ບໍ່. ງາມແທ້ໆ. ເອົາໄວ້ ເອົາໄວ້ລະ ເອົາໄວ້. ເອີ ທຸເອົາກ່ອນລູກ ທຸເອົາກ່ອນ. ໂອເຄ ເກັ່ງຫຼາຍ ເກັ່ງຫຼາຍ ຫຼາຍ. ເອົາ ດຽວເດີ ຢ່າຟ້າວໜີເດ້. ມາຖາມອີກກ່ອນເດ້. ມາຖາມອີກກ່ອນ. ນີ້ ຮູ້ອ້າຍແລ້ວບໍ່ບັດນີ້? ຊື່ຫຍັງ? ຕຽງຄຳຫຍັງ? ນາກາຍ. ເວົ້າພ້ອມກັນ. ຕຽງຄຳນາກາຍ. ເອື້ອຍຂັນງາມບໍ່? ງາມ. ງາມແທ້ບໍ່? ງາມ. ເອີ ໄປ ເກັ່ງຫຼາຍ ເກັ່ງຫຼາຍ. ໄປ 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 ໄປລູກໄປ. ຢ່າຫຼິ້ນຕາກແດດຫຼາຍເດີ. ໂອ້ ໂຕງາມແຮງເພິ່ນເວົ້າ. ໂອ້ ເກັ່ງ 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 ເດັກນ້ອຍເກັ່ງ. ບານໆເດີພີ່ນ້ອງ. ມີເບິດທຸກຢ່າງເນາະ. ໂພດ ລົດຄັນນ້ອຍໆໜຶ່ງວ່າມີຮອດໝາກໂມ ໝາກແຕງ ໝາກເຂືອເດ້ພີ່ນ້ອງເອີຍ ບໍ່ແມ່ນທຳມະດາ. ໂອ້ຍ ຕະຫຼາດເຄື່ອນທີ່. ໂອ້ຍ ບໍ່ແມ່ນທຳມະດາ. ເອີ ເຄີຍຊື້ບໍ່ນຳລົດແບບຊີ້? ເຄີຍ. ເອີ ມີຄົບທຸກຢ່າງເນາະ. ເອີ ຍົກເວັ້ນສິ່ງທີ່ເຂົາບໍ່ມີ ແມ່ນບໍ່? ກະຫັ້ນມີເບິດ. ໂອ້ຍ ເອົາໄປທາງເຮົາບັດນີ້ເນາະ. ອອກແລ້ວ ໄປທາງເຮົາ ອອກກ່ອນເດີບັດນີ້. ໂອ້ ຄັກອີ່ຫຼີ ທາງນາເປທາງນັ້ນກໍຄັກ ຄັກ. ເອົາ ຜູ້ໃດກາຍໄປກາຍມາບ້ານວັງຫີນກະແວະຮ້ານນ້ອງຂັນແດ່ເດີພີ່ນ້ອງເອີຍ. ເປັນຮ້ານຂາຍເຄື່ອງ ຢູ່ສົ້ນບ້ານເລີຍເນາະ ແລ້ວກະມີທັງບ່ອນຈອດຢາງ ຫຼືວ່າປ່ຽນຢາງລົດຈັກກະມີເນາະ ແລ້ວກະເຄື່ອງຂອງຂາຍທຸກສິ່ງທຸກຢ່າງຢູ່ຮ້ານນ້ອງເພິ່ນມີຄົບ. ຈັ່ງໃດກະມາແວະມາຊື້ອຸດໜູນຊ່ອຍເພິ່ນເນາະ. ແລະບັດນີ້ ປ້າ ພີ່ນ້ອງເອີຍ ຄວາຍໄປແລ້ວທາງນະ ລຸກລະ. ໂອ້ ເພິ່ນລຽນສາຍຫຼາຍຢູ່ພຸ້ນນະ. ເບິ່ງດູ ໂອ້ຍ ກິ່ນໂຄນສາບຄວາຍ ບໍ່ແມ່ນທຳມະດາ. ຜູ້ໃດເຄີຍຜ່ານພາບແບບຊີ້ເດ້ ຈຸດແບບຊີ້ມາແດ່ພີ່ນ້ອງ ກັບບັນຍາກາດທາງໄປນາຕານ. ເພິ່ນລຸກລະ ແຕ່ກ່ອນເພິ່ນນອນຈົນເບິດເດ້. ເພິ່ນນອນແຊ່ຂີ້ຕົມ ໃນການມາແຊ່ຂີ້ຕົມຂອງເພິ່ນນີ້ກໍເພື່ອກັນໂຕຮີນເນາະ ເພິ່ນຈະຄາຍຄວາມຮ້ອນ ແລ້ວກໍເປັນການກັນໂຕຮີນໂຕຍຸງໄປໃນໂຕເລີຍເນາະ. ສຳລັບການມາແຊ່ຕົມຂອງເພິ່ນ. ນີ້ເຫັນບໍ່ ຕົວຄວາຍ. ໂອ້ ເປັນໃດສາວໂລກ? ອຸ້ຍ ສະອອນເດ້ພີ່ນ້ອງ. ປາດໂທ້ ເບິ່ງດູ. ຫຼາຍແທ້ຫຼາຍວ່າ. ປາດໂທ້ ຄັກໆໆ ບໍ່ໄດ້ເຫັນບັນຍາກາດນີ້ຈັກເທື່ອ. ລຸກແລ້ວບາດນີ້ ຢ່າເດີ. ຕຽມພ້ອມລະ. ເອົ້າ ຕຽມພ້ອມລະບາດນີ້ ຕຽມພ້ອມລະ. ເອີຍ ໂອ້ ໄປແລ້ວ ໄປແລ້ວ ໄປແລ້ວ. ໄປ ແຕ່ເຮົາກໍໄດ້ ດຽວອອກເດີນທາງຕໍ່ ເພາະວ່າເປົ້າໝາຍຂອງພວກເຮົາຄືນາຕານພີ່ນ້ອງ. ແຕ່ເລື່ອງເລົ່າລະຫວ່າງທາງມີຫຍັງແດ່ ດຽວຕິດຕາມນຳກັນ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນ ບ້ານນາທົນ ຝົນກະຕົກ ມາຮອດບ້ານນາທົນນີ້ ຝົນແບບລິນແຍະໆເລີຍ ແຕ່ວ່າມັນລິນບໍ່ແຮງພີ່ນ້ອງ ມັນລິນຄ່ອຍໆ. ນີ້ຢູ່ໃນບ້ານເຮົາ. ໂອ້ ບ້ານເພິ່ນມີຫ້ວຍນະ ບ້ານເພິ່ນມີຫ້ວຍ. ຝົນຕົກກະແຂງເນາະ. ຝົນຕົກກະແຂງ ນ້ຳແຂງກະລອຍ. ໂອ້ ຢູ່ນີ້ມີຮ້ານຂາຍເຂົ້າປຽກອີກ. ສະບາຍເດ້ນີ້ ບ້ານນີ້ ຢາກກິນເຂົ້າປຽກກໍໄດ້ກິນ. ອັນຜູ້ເພິ່ນໄຫ້ ເພິ່ນເຊົາແລ້ວບໍ່? ຜູ້ອັນເພິ່ນໄຫ້ຕະຫຼອດຫັ້ນນະ ເພິ່ນເຊົາແລ້ວ. ເຈົ້າບໍ່? ເອີ ເຊົາແລ້ວບໍ່? ເອີ ເບິ່ງ ເຂົ້າຖາມເບິ່ງກ່ອນ ເປັນແນວໃດ ເຊົາແລ້ວ? ມັນດີແລ້ວເນາະ. ເອີ ເຮັດແນວໃດຈັ່ງດີ? ໂອ້ ເດຊະ ເອີ ພໍດີອັນນັ້ນລະ ເຮົາແຫຼະ ເຮົາກໍຢາກມາຖາມຫຼາຍເທື່ອແລ້ວແຫຼະ. ເອີ ຂໍອະນຸຍາດເດີ ດຽວອັນນ່າ ເພາະວ່າມັນມີຄົນຢູ່ທາງຫຼວງພະບາງ ເຂົາເຈົ້າກໍຖາມມາ ເຂົາເຈົ້າຖາມມາໄດ໋ນີ້ພີ່ນ້ອງ. ດຽວໃຫ້ເບິ່ງ ນີ້ ເພິ່ນເປັນຄົນ ຈື່ໄດ້ບໍ່ພີ່ນ້ອງ ຄລິບທີ່ບ່າວຕຽງຄຳເອົາລົງຕອນນັ້ນເນາະ ເພິ່ນໄຫ້ຢູ່ຕະຫຼອດຫັ້ນນະ. ຕອນນັ້ນມັນເປັນແນວໃດ ຕອນນັ້ນນະ ຈັ່ງໄຫ້ຢູ່ຕະຫຼອດນະ? ໄດ້ນະ ຂຶ້ນໄປໄຫ້ ແບບວ່າບໍ່ຮູ້ໂຕເລີຍໄດ໋ນີ້ເນາະ. ແມ່ນບໍ່? ໄຫ້ທີ່ຄ່ອຍຕາຍນັ້ນນະ. ແຕ່ຕອນນີ້ສັກຢາແລ້ວ. ເອີ ລະໄຄແນ່. ຕອນທຳອິດນີ້ມັນເປັນຫຍັງ? ເປັນຫຍັງທຳອິດຈັ່ງມີແຕ່ຢາກໄຫ້ນີ້? ບໍ່ຮູ້ຄືກັນ. ຢາກໄຫ້ລະໄຫ້ ຄຶດຢາກໄຫ້ລະໄຫ້ເນາະ. ເສັ້ນນະ ເສັ້ນ ເສັ້ນ ໄປກວດໄປ ຖ້າພາໄປກວດໄປນັ້ນ ລະວ່າເປັນນຳເສັ້ນ. ແຕ່ຕອນນີ້ໄຄແນ່ແລ້ວເນາະ. ໄຄແລ້ວ ວາງຢາ ສັກຢາແລ້ວໄຄ. ແລ້ວອັນ ໄຄກໍບໍ່ປານເລີຍ ເສັ້ນເລີຍຂ້ອຍກະ. ກໍຍັງອັນນັ້ນຢູ່ເນາະ. ຕອນນັ້ນຊິຕັ້ງໄຫ້ຄັກອີ່ຫຼີເລີຍ. ຕອນນັ້ນນີ້ໄຫ້ ບໍ່ຮູ້ໄປເລີຍນະ. ມື້ນັ້ນນະເນາະ ເຮົາມາເຮືອນຫຼັງນີ້ແຫຼະເນາະ. ແມ່ນແຫຼະ ໄຫ້ ໄຫ້ແທ້ໄຫ້ວ່າອີ່ຫຼີໄດ໋ ມື້ນັ້ນ. ຢູ່ຈັກຄົນ? ຄົນລະສອງ ອັນລະສາມຄົນລະ ອັນຜູ້ທີສາມຕາຍແລ້ວ ສອງຄົນດຽວນີ້ ຍັງສອງຄົນ ຜູ້ຊາຍສາມຄົນ. ເອີ ຜົວເດຊະ? ຜົວຂ້ອຍໄປມາເຮືອນເຈົ້າພຸ້ນ. ເອີ ຜົວລະປະ? ປະ ບໍ່ໄດ້ປະ ຍັງ ຍັງຢູ່ບໍ່? ແຕ່ຢູ່ບໍ່ຢູ່ແລ້ວລາວເປັນອັນນີ້ເອງເນາະ. ແຕ່ກໍຍັງຢູ່ນຳກັນຢູ່ເນາະ. ໂອ້ ໄດ້ເຮືອນເພິ່ນຢູ່ນີ້ ຢູ່ຟາກນັ້ນລະພີ່ນ້ອງ ຢູ່ຟາກນັ້ນລະ. ແລ້ວໄປເປັນຜີຊະນີ້ແຫຼະ ແບບເພິ່ນວ່າຫັ້ນ. ແຕ່ສຸດທ້າຍແລ້ວລະມາສັກຢາເນາະ ສັກໄດ້ຈັກເດືອນລະ? ສັກໄດ້ 2 ເດືອນເນາະ. 2 ເດືອນ. ໄປສັກຢູ່ໃສ? ສັກທ່າແຂກ. ສັກຢູ່ທ່າແຂກ ເດືອນລະເຂັມບໍ? ເອີ ມັນຢາ ເຊັນເລີຍອ້າຍນີ້ ເຊັນເລີຍ ຂ້ອຍເສຍຢາສັກຢານັ້ນແຫຼະ. ເປັນນຳເສັ້ນເນາະ. ເຂັມເທົ່າໃດສັກຢາ? ເຂັມ 500,000 ເລີຍ. ປາດໂທ້ ເພື່ອໄປອີກ ຈາກນີ້ໄປເບິດ. ນີ້ຊ່າງເອົາ ໂທເອົານີ້ ໂທເອົານີ້. ໂທຄວາມຊົງເຮີນີ້ຫັ້ນ. ເອີ ເຂົາເຈົ້າຝາກໃຫ້ໄດ້ຢູ່ເນາະ. ແລ້ວເຮົາມາສັກຢູ່ພີ້ເອົາ. ແລ້ວຫຼອດໜຶ່ງຈັກແສນເກາະ? 500,000 ເລີຍ. 500,000-600,000. 600,000 ເລີຍ. 600,000 ຕໍ່ຄັ້ງໜຶ່ງ. ຄືສັ່ງເຂົາແລ້ວເຂົາເອົາມາໃຫ້ຢູ່ພີ້. ເອີ ຢາອີຫຍັງພີ່ນ້ອງ ມີບໍ່ຕົວຢ່າງຢາ? ໝົດລະ. ມີບໍ່? ກ່ອງມັນມີບໍ່? ບໍ່ແລ້ວ ຢູ່ທີ່ເຮືອນພຸ້ນແຫຼະ ເຮືອນຈີໂກ້ພຸ້ນແຫຼະ. ບໍ່ຫຼາຍກໍມີກ່ອງ ແລ້ວກໍບາງເທື່ອ ມີເຮືອນນ້ອງຊາຍ ດຳມາເມີນີ້ ມັນມີກ່ອງເຮືອນນ້ອງຊາຍ ດຳມາເມີນີ້. ເອີ ຢູ່ເຮືອນເມື່ອກີ້ນີ້ບໍ? ເຮືອນພໍ່ຫັ້ນ ເຮືອນພໍ່. ເອີ ແລ້ວໃຫ້ບ່າວຕຽງເບິ່ງແດ່ເດີ. ເພາະວ່າບາງເທື່ອມີຜູ້ໃຫຍ່ເພິ່ນເຫັນແລ້ວເພິ່ນອາດຈະຢາກສົ່ງຢາມາໃຫ້ຫັ້ນນະ. ເອີ ເນາະ. ໄປເບິ່ງເນາະ ໄປເບິ່ງຕົວຢ່າງຢາເນາະ. ຝົນກໍຕົກພີ່ນ້ອງ ດຽວເຮົາໄປເບິ່ງຕົວຢ່າງຢາຂອງເພິ່ນ. ຍັງບໍ່? ເອົາໄປເຊົາ ເຈົ້າພວກເຂົາເຊົາ ເຈົ້າຫັ້ນ. ຫຶ? ເຂົາເອົາ ພວກເຂົາເຊົາ ເອົາພວກເຂົາເຊົາໄວ້ລະ. ຜົວຈະເອົາໄປໄວ້. ເອີ ເອົາຊອກເບິ່ງ ຊອກເບິ່ງ. ເອີ ຢາກເຫັນຕົວຢ່າງຢານະ. ເອີ ເພື່ອວ່າບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເນາະ. ເຮົາກໍເວົ້າບໍ່ຊ່າງ ມີຜູ້ຫຼັກຜູ້ໃຫຍ່. ມັນກໍເປັນກໍ ເອີ ເອົ້າ ນີ້ກໍຄ້າຍຄືກັນ. ເປັນຄືລູກເລີຍພໍ່. ສັກຢາຫຍັງໄຄ? ສັກຢາກໍພໍ່. ຢາອັນດຽວເລີຍແມ່ນບໍ່? ຢາອັນດຽວເລີຍ. ເບິ່ງມືຫະ. ເຊັນຢູ່ຫັ້ນ. ເອີ ບໍ່ຫັນບໍ່ແຮງ. ບໍ່ພໍກໍເຮົາພວກເປັນລະເປັນ. ໂອ້ ສະແດງວ່າລັກສະນະແບບພະຍາດ ອັນນ່າ ທາງສາຍເລືອດກໍແມ່ນ ຕອນນີ້ຫັ້ນນະ. ເປັນຄືດຽວ ສັກຢາຄືດຽວເລີຍ ພໍ່ກັບລູກກໍໄດ້. ເປັນຄືກັນເລີຍ. ໂຄດເລີຍ. ໃສ? ໂອ້ ຢາອັນນີ້ບໍ? ເບິ່ງດູ. ໂອ້ ຮະ? ເອີ ໂຊບມັນນີ້ແຫຼະ ເບິ່ງໂຊບມັນ. ນີ້ ໂຕນີ້ແຫຼະກັບ ອັນນີ້ບໍ່ແມ່ນຕິ ອັນນີ້. ແກະບໍ່? ເອີ ແກະເບິ່ງໜ້ອຍ. ຢາ ເອີ ເປັນຄືກັນເລີຍເນາະ. ພໍ່ເປັນເຢ ພໍ່ເປັນ ພໍ່ກໍໄດ້. ພໍ່ນີ້ລະມືນີ້ຊິເຊັນແຮງຢູ່. ເຊັນສັກຢາ ເຊັນສັກຢາໄປເລີຍ. ຄຳສັກກໍຂຶ້ນ ລຳສັກກໍຂຶ້ນ ລຳສັກກໍຂຶ້ນ ລຳສັກກໍຂຶ້ນ. ແຕ່ກ່ອນນີ້ເຈົ້ານີ້ເວົ້າປົກກະຕິແມ່ນບໍ່? ແມ່ນແຫຼະ. ແຕ່ເຂດເປັນນີ້ບໍ່ ຈັ່ງເວົ້າເປັນອັນນີ້ຫະ. ເອີ ອັນນີ້ກໍຄືດຽວ ບໍ່ໄດ້ສັກຢາກໍເວົ້າໄປທາງດຽວຄືດຽວຫັ້ນແຫຼະ. ເຊັນ ເອີ ເຊັນນັ້ນມັນເປັນນຳສັກຢາ. ບໍ່? ໂດຍ ແມ່ນແຫຼະ. ສັກຢາແລ້ວຈັ່ງເຊັນອັນນີ້ຫັ້ນໃດ. ໂດຍ ແມ່ນ. ໝົດເຮັດຢາລະຢາເຊົາ ເລີກປະຢາລະລາວຂຶ້ນເລີຍ. ເວົ້າໄປລະຫັ້ນອັນນີ້ ເວົ້າໃນນັ້ນນີ້ຄື ເອີ ເວົ້າໄປກໍເລີຍພຸ້ນແຫຼະ. ຢາກິນໂຕນີ້. ເອີ ໂອ້ ອັນນີ້ເສືອມັນກໍບໍ່ຮູ້ແລ້ວເນາະ ເພິ່ນວາງໃຫ້ຊະເນາະ. ເອີ ຢາສັກໂຕນີ້. ໂອ້ ຍາກຢູ່ ຄັນບໍ່ແມ່ນແພດ ຄັນບໍ່ແມ່ນແພດຜູ້ທີ່ເພິ່ນວາງໃຫ້ແທ້ໆນີ້ ບໍ່ຮູ້ເອົາມາແທ້ ບໍ່ກ້າເອົາມາດອກ. ນອກຈາກແພດທີ່ເພິ່ນວາງຢາໃຫ້. ເຮັດໃດເຮົາຈັ່ງຮູ້ເພິ່ນຈັ່ງວາງຢາ? ກວດບໍ່? ໄປກວດແຫຼະ. ກວດ ກວດເລືອດເລີຍ. ກວດເລືອດ. ພໍ່ກໍໄປບໍ່? ໄປບໍ່ ພໍ່ກໍໄປນຳລູກຊາຍນີ້ກໍບໍ່. ໄປບໍ່ ພາໄປ. ໂອ້ ເທື່ອໜຶ່ງ ເດືອນໜຶ່ງນີ້ປະມານຈັກແສນ ຢານີ້? ຢານີ້ນະ. ທີ່ວ່າເຂົາເຈົ້າກິນ 600,000 ໄດ້ນະ. ໂອ້ ກິນເບິດເດືອນແມ່ນບໍ່? ແມ່ນລະ. ກິນຈົນໝົດ. ຊຸດໜຶ່ງກໍເດືອນໜຶ່ງ. ຕໍ່ຄົນໜຶ່ງ. ແມ່ນ. ພໍ່ຕ່າງຫາກ ພໍ່ຕ່າງຫາກ ລູກຕ່າງຫາກ ລູກຕ່າງຫາກ ຄົນລະ 600,000. ໂອ້ ບໍ່ທຳມະດາ. ຢ່າ ພີ່ນ້ອງເອີຍ ໄດ້ແຕ່ສົງສານ. ອັນນີ້ເພິ່ນບໍ່ໃຫ້ລະ ເພາະວ່າມາ ຄັນວ່າຂາດຢານີ້ຄືຂຶ້ນອີກຄືເກົ່າ. ຄືເກົ່າ. ຢູ່ບ້ານເຮືອນນີ້ກໍມີເປັນຄືດຽວ. ເອົ້າ ບ້ານເຮືອນ ໃນບ້ານ ຖ້າບໍ່ໄດ້ສັກຢານີ້ກໍເປັນຫັ້ນນະ. ເອົ້າ ມາຄື ກໍຍັງວ່າເປັນແບບນີ້. ລູກໃນບ້ານກໍເປັນຄືກັນ. ຈັກຄົນລະເປັນອັນນີ້? ສາມແຫຼະ. ສາມຄົນ ຢູ່ເຮືອນນີ້ສອງ ແລ້ວຜູ້ໜຶ່ງ ລູກໃຜ? ລູກໃນບ້ານ ໄອ້ຄືຫວາ? ແມ່ນລະ. ແມ່ນລະ. ເອົ້າ ຫາກໍເປັນຄືກັນນະ. ໂອ້ຍ ເປັນໝົດແລ້ວ. ເຖິງແລ້ວບໍ? ຕອນພໍ່ນີ້. ເອົາ ພີ່ນ້ອງຜູ້ໃດຮູ້ແນ່ເນາະວ່າເປັນຈັ່ງໃດ ແບບຊີ້ເລີຍ. ສາມຄົນເລີຍ ສາມຄົນກໍ ເຊັນເລີຍ ຂ້ອຍສັກຢາປານນັ້ນ ເຊັນ ເຊັນ. ກາຍບ້ານຜາດ່າງມາແລ້ວພີ່ນ້ອງ ເບິ່ງໂຕງົວ. ບ້ານຜາດ່າງນີ້ກະເປັນອີກບ້ານໜຶ່ງ ເປັນບ້ານຊົນເຜົ່າ. ດຽວເຮົາໄວ້ໂອກາດໜ້າ ບ່າວຕຽງຄຳຊິມານຳສະເໜີໝູ່ບ້ານຂອງເພິ່ນໃຫ້ທ່ານຜູ້ຊົມໄດ້ຮູ້ເນາະ. ເປັນໝູ່ບ້ານດຽວ ບໍ່ໂຮມກັບໃຜ. ດຽວເປົ້າໝາຍເຮົາພຸ້ນແຫຼະພີ່ນ້ອງ ບ້ານນາຕານ. ເປົ້າໝາຍຂອງເຮົາບ້ານນາຕານ ດຽວຈັ່ງໃດກໍໄປເຈີກັນເລີຍພີ່ນ້ອງ ນາຕານ. ກົດໄລ. ໃສອັນຜູ້ລົດລົ້ມເມື່ອກີ້ນີ້ຫາ? ໃສ? ຮະ? ຜູ້ຂີ່ລົດຖີບມາເມື່ອກີ້ນີ້ຫາ? ບໍ່ ຜູ້ຍິງ. ໂອ້ຍ ຢ້ານອີວົງຫັ້ນ ກາຍອີວົງເມື່ອກີ້. ກາຍແລ້ວບໍ? ເດັກນ້ອຍເຂົ້າໂຮງຮຽນນະ. ເອີ ກົດໄລບໍ? ເຂົາຢ້ານເຈົ້າ. ໂອ້ຍ ກົດໄລອັນໂຕເຂົາປົບຫາ. ໄປເຖາະ ເຮົາໄປເຮັດປົບໄປ ເຈົ້າກໍຈູງລູກຈູງຫຼານແລ່ນໄປ ເຮັດໄລປົບ. ເອີ ຊິເຮັດຄອນເທັນ ເຮັດລົ້ມ. ໂອ້ຍ ວ່າຊິອັນຊື້ຂະໜົມໃຫ້ລາວ ຜູ້ນ້ອຍໆນະ ລົດລາວລົ້ມ ລົດຈັກລົ້ມ. ແຕ່ສາວອັນໃສ່ບົວທອງ ເນາະ. ເອີຍ ມັນກໍປ່ຽນກັນ ທັງໃສ່ບົວທອງແດ່ ໜ້າຕານແດ່ ແມ່ນບໍ່ລະເນາະ? ອັນນີ້ສາວບ້ານໃດ? ສາວບ້ານໂພນຄຳ. ສາວບ້ານໂພນຄຳ. ເຮີ້ຍ ເກັ່ງຫຼາຍ ຢ້ຽມ. ຍົກໂປະ ຍົກໂປະ. ເອີ ໂອ້ ກະດຽວວ່າເຮັດສ້າງວ່າຊຸມນຸມດຽວຫຼາຍແທ້ວ່າ ແຕ່ເຮົາບໍ່ມີວຽກຫຍັງດອກ ວ່າຊັກພື້ນເລື່ອງຊາວບ້ານນີ້. ເອີ ເບິ່ງຮ້ານຄ້າ 99% ຊັກພື້ນເລື່ອງຊາວບ້ານ ເລື່ອງຕົວເອງບໍ່ເຄີຍຮູ້ ແຕ່ເລື່ອງຄົນອື່ນເຮົາຮູ້ດີ. ໂອ້ ມີບ່ອນນັ່ງອີກໄດ໋ນີ້ ສາມາດມານັ່ງກິນເບຍໄດ້ ແມ່ນບໍ່? ນັ້ນ ຮ້ອງຄາຣາໂອເກະກໍໄດ້ອີກຢູ່ນີ້. ມີນັກຮ້ອງບໍ່ຢູ່ນີ້? ບໍ່ມີ ຕອນບໍ່ເມົານະ. ແຕ່ເມົານີ້ພຽບ ເມົາຫຼາຍໆ ບໍ່? ເມົານີ້ຫຼາຍ. ຖືວ່າໄມ້ນີ້ຍາດກັນເລີຍ. ເອີ ຢ້ານແຕ່ໄມ້ບໍ່ພໍ ຄັນຊື້ໃຫ້ຄົບ ຕາຍເລີຍ ບໍ່ຮູ້ຊິຟັງຂອງໃຜເນາະ. ຈັບແລ້ວກໍບໍ່ໄດ້ວາງເນາະ. ສຽງອາດຈະຄວາຍແລ່ນບໍ່ງວນ. ເອີ ໄປເຖາະ ເຮົາອອກໄປນາຕານຕໍ່ ເປົ້າໝາຍຢູ່ນາຕານພີ່ນ້ອງ. ອັນນີ້ເປັນຄຸ້ມໜຶ່ງຂອງບ້ານນາຕານ. ສາວໂພນຄຳກໍງາມໃສ່ຍ່ອຍເດີ. ສາວບ້ານນາແຫ້ງງາມປາກພຸກຊິບເລີຍ. ພວນ ແຕ່ວ່າສາວໂພນຄຳລະບໍ່ມີລະ ເຂົາເອົາຜົວໄປແລ້ວ. ຂ້ອຍຍັງເປັນຜູ້ສາວຢູ່ເດ້. ຕົວະ ຢ່າມາຕົວະ ເບິ່ງດູຈູງຢູ່ເນາະ. ອັນນີ້ຫຼານອ້າຍເນາະ. ເຫັນບໍ່ ອັນນີ້ ອັນສາວບ້ານໃດເນາະ ເພິ່ນເວົ້າວ່າ ເຮົາໂສດເດີ ວ່າລູກເພິ່ນ ແມ່ ແມ່ຢູ່ດຶງຢູ່ ເອີຍ ນີ້ກໍຍັງເວົ້າໂສດວ່າຊັ້ນເດ້. ເອີ ເວົ້າໂສດ ໂສດ ເພາະວ່າລູກດຶງແຂນຢູ່. ໄປຖ່າຍສາວບ້ານຫຍັງງາມໆຫັ້ນນະ. ສາວບ້ານໃດ? ງາມ ສາວບ້ານຫຍັງນະ ຂ້ອຍເຫັນເຈົ້າ ງາມທຸກບ້ານ. ແມ່ນເນາະ ງາມທຸກບ້ານ. ງາມທຸກບ້ານ. ໄປລະງາມທຸກບ້ານ. ໄປບ້ານໃດກໍບ້ານນັ້ນງາມໂລດແຫຼະ. ເຮົາເຫັນແຕ່ຜູ້ສາວງາມ ລະງາມທຸກບ້ານ. ນີ້ມີແຕ່ຜູ້ສາວບໍ່ໄດ້ນີ້ພີ່ນ້ອງ ນີ້ນັ່ງຊອມລອມແຊມແລມນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຜູ້ສາວປຶດ ເບິດແລ້ວຜູ້ສາວ ຜູ້ສາວເບິດ. ອ້າວ ມາຢາມພີ່ນ້ອງບ້ານໂພນຄຳ ບ້ານນາຕານ ຄຸ້ມໜຶ່ງຂອງນາຕານ ບ້ານໂພນຄຳ ເມືອງນາກາຍ ແຂວງຄຳມ່ວນ.